ສະບາຍດີຕອນເຊົ້າທ່ານຜູ້ຊົມ. ຊິນເຈົ້າຫວຽດນາມ. ນີ້ຄືບັນຍາກາດຢູ່ທີ່ຮາລອງ ພີ່ນ້ອງ, ເມືອງຮາລອງ ກະຍັງຄືເກົ່າເນາະ, ຍັງຢູ່ຫວຽດນາມ. ດຽວສຳລັບວິດີໂອນີ້ ອຸ່ນໃຈຈະພາຂ້າມໄປເປັນເກາະຢູ່ທີ່ເມືອງຮາລອງແຫ່ງນີ້ ແລ້ວກະຈະມີທ່າເຮືອ. ເສຍດາຍພີ່ນ້ອງເອີຍ ເສຍດາຍ. ພໍດີແຜນຂອງອຸ່ນໃຈກະຄືຈະຂີ່ເຮືອໄປອ່າວຮາລອງເບ ແຕ່ວ່າຝົນຕົກລົງມາພີ່ນ້ອງ, ຟ້າມືດຟ້າມົວ ກະເທົ່າທີ່ທ່ານຜູ້ຊົມເຫັນຢູ່ຕອນນີ້ພີ່ນ້ອງ, ອາກາດບໍ່ດີເລີຍ. ຄວາມຈິງແລ້ວຕອນເຊົ້າມື້ນີ້ເຮົາເຂົ້າໄປຫ້ອງການຂາຍເປັນທົວນະ ເປັນແພັກເກັດ ເປັນປີ້ທີ່ວ່າຈະຂຶ້ນເຮືອໄປທ່ຽວອ່າວຮາລອງ, ແຕ່ວ່າເພິ່ນກໍແນະນຳວ່າອາກາດເປັນແບບນີ້ນີ້ບໍ່ງາມແນ່ນອນ, ອີກຢ່າງມີລົມພີ່ນ້ອງ, ລົມແຮງໆ ມື້ເຊົ້າ ກໍເລີຍວ່າບໍ່ຢາກຄັກປານໃດເນາະ. ຄວາມຈິງກໍໄປໄດ້ ແຕ່ວ່າອຸ່ນໃຈຕັດສິນໃຈຊິບໍ່ໄປ, ແຕ່ກໍເສຍດາຍເນາະ, ເສຍດາຍເວລາພີ່ນ້ອງເອີຍ. ມາແຕ່ກໍບໍ່ເປັນຫຍັງ, ເອົາໄວ້ລອບໜ້າເນາະ, ລອບໜ້າອຸ່ນໃຈກັບມາແນ່ນອນ. ຫຼັງຈາກຂ້າມຂົວມາກໍຈະເຂົ້າມາໃນເກາະນະ, ອຸ່ນໃຈຈະພາເບິ່ງຢູ່ເຂດໃນເກາະໃນດອນແຫ່ງນີ້ ແລ້ວກໍຈະລົງໄປຮອດເຂດທ່າເຮືອນະ, ໄປເບິ່ງທ່າເຮືອໜ້ອຍໜຶ່ງ. ຫຼັງຈາກນັ້ນອຸ່ນໃຈປ່ຽນແຜນເລີຍພີ່ນ້ອງ, ຫ້ອງພັກທີ່ອຸ່ນໃຈໄດ້ຈອງໄວ້ຢູ່ນີ້ສອງຄືນ, ແຕ່ວ່າຄືນມື້ນີ້ເນາະ ອຸ່ນໃຈຈະແຄນເຊິນເລີຍພີ່ນ້ອງ, ແຄນເຊິນເລີຍ. ແຕ່ວ່າເຮົາກໍຕ້ອງໄດ້ຈ່າຍ 100% ຫັ້ນແຫຼະ, ແຕ່ຈະກັບໄປທີ່ຮາໂນ້ຍຕໍ່ເນາະ, ອອກຈາກນີ້ແລ້ວກໍຈະໄປຮາໂນ້ຍເລີຍພີ່ນ້ອງ. ສະນັ້ນສຳລັບວິດີໂອນີ້ ອຸ່ນໃຈກໍຈະຖ່າຍຢູ່ໃນເຂດເກາະດອນແຫ່ງນີ້ ແລ້ວກໍລົງໄປທ່າເຮືອ ແລ້ວກໍຈະເດີນທາງໄປຮາໂນ້ຍເລີຍພີ່ນ້ອງ. ຈະໄປຊອກເຮັດກິດຈະກຳເນາະ ຢູ່ທີ່ນະຄອນຫຼວງຮາໂນ້ຍພຸ້ນເລີຍພີ່ນ້ອງ, ເພາະວ່າຢູ່ນີ້ຝົນຕົກເປັນແບບນີ້ ຄ້າຍໆຄືຈະຕົກໝົດມື້ແຫຼະພີ່ນ້ອງ ມື້ນີ້ນະ. ຈຸດນີ້ກໍຄືເປັນທ່າເຮືອທີ່ວ່ານັກທ່ອງທ່ຽວມາຂຶ້ນເຮືອ ເພື່ອຈະໄປທ່ຽວໝູ່ເກາະຕ່າງໆ ຢູ່ເຂດຮາລອງເບນີ້ແຫຼະ. ເສຍດາຍເນາະ ມື້ນີ້ມີຝົນ ຟ້າມືດ ກໍເລີຍວ່າເຮົາບໍ່ມີໂອກາດທີ່ໄດ້ໄປລ່ອງເຮືອໃຫ້ທ່ານຜູ້ຊົມໄດ້ເບິ່ງນຳກັນເນາະ, ເພາະວ່າຟ້າມືດຟ້າມົວ ຝົນຕົກແບບນີ້ ເຖິງວ່າໄປກະບໍ່ງາມຫັ້ນນະພີ່ນ້ອງ. ກໍເລີຍວ່າໄດ້ຖ່າຍເລາະເບິ່ງຢູ່ນີ້ເນາະ, ຢູ່ເກາະນີ້ ກໍຖືວ່າເປັນເກາະທີ່ຕິດກັບຕົວເມືອງ ເກາະທີ່ໃກ້ທີ່ສຸດຊະ. ໂອ້ ທ່າເຮືອ ເຮືອບັກຫຼາຍເລີຍພີ່ນ້ອງ. ນັກທ່ອງທ່ຽວນີ້ຖືວ່າບໍ່ຫຼາຍ ງຽບເລີຍມື້ນີ້. ຫຼືວ່າເປັນຍ້ອນສະພາບອາກາດບໍ ຫຼືວ່າຈັ່ງໃດເນາະ, ອາກາດບໍ່ຢາກດີ. ຕັ້ງແຕ່ມື້ວານເນາະ ມີລົມມາ ແລ້ວກະຝົນ ກໍເລີຍວ່າບໍ່ກ້າຈະອອກໄປ ເພາະວ່າເຖິງວ່າອອກໄປກໍບໍ່ງາມ, ໜຶ່ງມາບໍ່ງາມ ສອງມາກະຄວາມປອດໄພພີ່ນ້ອງ. ມື້ວານຕອນແລງມີລົມແຮງໆ ແຕ່ວ່າຕອນເຊົ້ານີ້ຍັງຝົນຍັງຕົກຢູ່. ເກາະນີ້ບໍ່ມີຄົນຫຼາຍ ຄືຢູ່ຟາກທາງຕົວເມືອງຮາລອງເບທີ່ເຮົາພັກຢູ່ຫັ້ນ ຖືວ່າເປັນຕົວເມືອງຫຼັກໆເນາະ. ເຮືອຫຼາຍເລີຍເຂດນີ້ ທ່າເຮືອ. ຂີ່ລົດຜ່ານມາເມື່ອກີ້ນີ້ ປານເກາະຮ້າງພີ່ນ້ອງ ງຽບນະ. ການກໍ່ສ້າງບາງຢ່າງກໍຄືວ່າຢຸດໂຈະຊົ່ວຄາວນະ. ຫຼັງຈາກແວ່ຊົມເກາະໜ້ອຍໜຶ່ງ ແລ້ວກໍແວ່ທ່າເຮືອ ເຮົາກໍເດີນທາງແລ້ວພີ່ນ້ອງ, ຈະເດີນທາງໄປຮາໂນ້ຍ ກໍອາດຈະໃຊ້ເວລາຢູ່ປະມານ 2 ຊົ່ວໂມງປາຍ, ສູງສຸດກໍຈະປະມານ 3 ຊົ່ວໂມງ, ອາດຈະບໍ່ຮອດເນາະ ເພາະວ່າມື້ວານນີ້ເຮົາມາກໍໃຊ້ເວລາໄປບໍ່ຫຼາຍຂະໜາດນັ້ນ, ເພາະວ່າທາງນີ້ທາງດີ ທາງແລ່ນໄວໄດ້ເນາະ ຕາມລິມິດເລີຍນະ. ກໍຖືວ່າບໍ່ແອອັດ ບໍ່ມີລົດຕິດ ເປັນໄຮເວພີ່ນ້ອງ ແລ່ນໄດ້ຕາມເປົ້າ. ກໍຖືວ່າເບິ່ງບັນຍາກາດໄປໜ້ອຍໜຶ່ງພີ່ນ້ອງ, ອຸ່ນໃຈຈະຖ່າຍຈົນໄປຮອດ ສະຖານທີ່ເຮົາຈະພັກຢູ່ທີ່ໃຈກາງນະຄອນຫຼວງຮ່າໂນ້ຍເລີຍມື້ນີ້. ສະນັ້ນ ຂໍຢ່າໃຫ້ຝົນຕົກກໍແລ້ວກັນເນາະ ຢູ່ຮ່າໂນ້ຍພີ່ນ້ອງເອີຍ ເພາະວ່າຢູ່ຮາລອງນີ້ຖືວ່າບໍ່ຢາກຄັກປານໃດລະ ຕອນນີ້ຝົນມາ ຝົນຕົກຕັ້ງແຕ່ມື້ຄືນ ຈົນຮອດດຽວນີ້ກໍຍັງຍ່ອຍໆຢູ່ພີ່ນ້ອງ ຕົກໜ້ອຍໜຶ່ງເນາະ ຫາກະເຊົາ ຕອນເຊົ້ານີ້ຍັງຕົກແຮງຢູ່ ມີລົມອີກ ເຮົາກໍເລີຍວ່າຢ້ານໜ້ອຍໜຶ່ງເນາະ ການຂີ່ເຮືອ. ໂອ້ ເສຍດາຍພີ່ນ້ອງ ເສຍດາຍ ແຕ່ກໍບໍ່ເປັນຫຍັງ ເພາະວ່າອຸ່ນໃຈກໍມີແຜນຈະກັບມາຢູ່ແລ້ວ. ລອບນີ້ກໍຖືວ່າເປັນລອບມາ inspection ເນາະພີ່ນ້ອງເນາະ. ໂອ້ ແມ່ນຫຍັງນີ້ພີ່ນ້ອງ ຢູ່ທາງຂວາມືນີ້ ອັນນີ້ຍັງຢູ່ໃນເຂດເມືອງຮາລອງເດີພີ່ນ້ອງ ບໍ່ແນ່ໃຈວ່າເປັນໂຄງການຫຍັງ ໃຫຍ່ເລີຍພີ່ນ້ອງ ໃຫຍ່ໂຕມະໂຫຫຼານ ຄ້າຍໆຄືວ່າເພິ່ນຊິເອົາພູຢູ່ທາງຂວານີ້ອອກທັງໝົດພູເລີຍ. ເທົ່າທີ່ເຫັນຕອນນີ້ກໍຄືລົດແກ່ຂີ້ດິນອອກມານີ້ເປັນຮ້ອຍໆຄັນພຸ້ນແຫຼະພີ່ນ້ອງ ແຕ່ອຸ່ນໃຈອາດຈະຖ່າຍຢູ່ໄກໜ້ອຍໜຶ່ງ ບໍ່ເຫັນເນາະ. ປາໂທ້ ໂຄງການໃຫຍ່ພີ່ນ້ອງ ບໍ່ແນ່ໃຈວ່າຈະເປັນໂຄງການຫຍັງ. ແລ້ວກໍເຫັນຂົນດິນນີ້ອອກໄປທາງຂ້າມທາງນີ້ ໄປທາງຊ້າຍມືເນາະພີ່ນ້ອງ ເປັນຕິດແຄມທະເລເລີຍ ບໍ່ແນ່ໃຈວ່າເພິ່ນຈະຖົມທະເລຂຶ້ນບໍ່. ວ້າວ ໂຄງການໃຫຍ່ Big Project. ເຮົາເດີນທາງໄປຕໍ່ພີ່ນ້ອງ ເດີນທາງອອກຈາກນີ້ໄປຮ່າໂນ້ຍ. ອຸ່ນໃຈຈະບໍ່ຖ່າຍຫຼາຍປານໃດລະຫວ່າງທາງ ເພາະວ່າມື້ວານນີ້ຕອນຂາຈາກຮ່າໂນ້ຍມາຫາຮາລອງ ອຸ່ນໃຈຖ່າຍມາຫຼາຍພໍສົມຄວນ. ສະນັ້ນຕອນຂາກັບນີ້ຈະບໍ່ຖ່າຍຫຼາຍປານໃດ ຈະຖ່າຍໜ້ອຍໜຶ່ງ ກໍຈະຕັດໄປທີ່ຮ່າໂນ້ຍພຸ້ນບາດດຽວພີ່ນ້ອງ. ເບິ່ງໄປຕື່ມໜ້ອຍໜຶ່ງເນາະ ຕອນນີ້ກໍເລີ່ມຈະອອກຈາກຕົວເມືອງຮາລອງລະ. ທາງໜ້ານີ້ໜ້າຈະເປັນໂຄ້ງອອກໄປລະພີ່ນ້ອງ. ເບິ່ງຊົງນີ້ຝົນຍັງບໍ່ເຊົາພີ່ນ້ອງ ຝົນຍັງຊິມາຕື່ມ ເພາະວ່າຍັງຟ້າມືດຟ້າມົວຢູ່. ອາກາດດີໆ ເຢັນສະບາຍ. ຕອນນີ້ກໍຖືວ່າເຮົາເດີນທາງອອກຈາກເມືອງຮາລອງເປັນທີ່ຮຽບຮ້ອຍ ກຳລັງມຸ່ງໜ້າສູ່ນະຄອນຫຼວງຮ່າໂນ້ຍພີ່ນ້ອງ. ແຕ່ວ່າກໍຍັງເຫັນພູຜາຫີນປູນຢູ່ເຂດນີ້ ເພາະວ່າອອກຈາກເມືອງຮາລອງໄປແລ້ວຈະເປັນທົ່ງພຽງໂດຍສ່ວນໃຫຍ່ເນາະ ເພາະວ່າຮ່າໂນ້ຍນີ້ກໍເປັນສະຖານທີ່ຖືວ່າເປັນພື້ນທີ່ກວ້າງໃຫຍ່ມະຫາສານພີ່ນ້ອງ. ທາງໜ້ານີ້ກໍຄືດ່ານເກັບເງິນ. ຕອນຂາມາມື້ວານນີ້ ເທົ່າທີ່ຈຳໄດ້ກໍຄື ຫຼັງຈາກຂ້າມຂົວມາແລ້ວກໍຈະມາຜ່ານດ່ານເກັບເງິນ. ສະນັ້ນຫຼັງຈາກຂ້າມຜ່ານດ່ານເກັບເງິນໂຕນີ້ໄປ ກໍຈະເປັນຂົວຢູ່ທາງໜ້າພຸ້ນພີ່ນ້ອງ. ຈະມີຂົວທີ່ວ່າສູງພໍສົມຄວນ. ແລ້ວໄປຕື່ມໜ້ອຍໜຶ່ງກໍຄືເປັນເຂດທ່າເຮືອສິນຄ້າຢູ່ເຂດນີ້ເນາະ ເທົ່າທີ່ຈຳໄດ້ຕອນຂາມາ ເປັນທ່າເຮືອໃຫຍ່ເລີຍແຫຼະພີ່ນ້ອງ. ຖ້າຫາກວ່າເປັນຊ່ວງມີແດດນີ້ ໂອ້ຍ ງາມຫຼາຍພີ່ນ້ອງເອີຍ. ເທົ່າທີ່ຖາມຄົນຫວຽດນາມຢູ່ທີ່ຮາລອງ ເພິ່ນວ່າຖ້າຫາກວ່າມາຊ່ວງເດືອນ ປະມານເດືອນ 10 ເນາະ ທ້າຍເດືອນ 9 ເດືອນ 10 ເດືອນ 11 ເດືອນ 12 ງາມສຸດວ່າຊັ້ນ ຢູ່ທີ່ຮາລອງເບ. ນ້ຳກໍຈະເປັນສີ ເກືອບວ່າຢາກ ບາງບ່ອນນີ້ເປັນສີຂຽວມໍລະກົດພຸ້ນແຫຼະພີ່ນ້ອງ. ແລ້ວກໍອາກາດດີ ທ້ອງຟ້າແຈ່ມໃສ ບໍ່ຮ້ອນປານໃດເນາະ. ຖືວ່າອຸ່ນໃຈໜ້າຈະກັບມາຊ່ວງນັ້ນ ແຕ່ວ່າຊ່ວງນັ້ນອຸ່ນໃຈກໍມີວຽກເຊັ່ນດຽວກັນເນາະ ເພາະອຸ່ນໃຈກໍເຮັດວຽກກ່ຽວກັບການທ່ອງທ່ຽວນີ້ແຫຼະພີ່ນ້ອງ ພານັກທ່ອງທ່ຽວທ່ຽວເນາະ ເປັນໄກນຳທ່ຽວພີ່ນ້ອງ. ສະນັ້ນຖ້າຫາກທ່ານໃດຊິເຂົ້າໄປປະເທດລາວນະ ຖ້າຍັງບໍ່ໝັ້ນໃຈວ່າຈະທ່ຽວດ້ວຍຕົນເອງໄດ້ ຫຼືວ່າຕ້ອງການຄຳແນະນຳຂໍ້ມູນການທ່ອງທ່ຽວຕ່າງໆຢູ່ທີ່ປະເທດລາວ ໄປຈົນເຖິງລົດລາງພາຫະນະຕ່າງໆ ຫຼືວ່າໄກນຳທ່ຽວ ກໍສາມາດຕິດຕໍ່ເຂົ້າມາຫາອຸ່ນໃຈໄດ້ເລີຍພີ່ນ້ອງ ເພາະ ພາະວ່າອຸ່ນໃຈສາມາດພາທ່ຽວໄດ້ເນາະ, ບໍ່ວ່າຈະເປັນພາສາອັງກິດ ພາສາລາວ ພາສາໄທ ກະໄດ້ເຊັ່ນກັນພີ່ນ້ອງ. ແລ້ວຊ່ວງໄຮຊີຊັນ ຊ່ວງທີ່ມີແຂກ ມີນັກທ່ອງທ່ຽວຢູ່ທີ່ປະເທດລາວ ກໍຄືເລີ່ມຕົ້ນກາງເດືອນ 10 ຂຶ້ນໄປ ຈົນຮອດປະມານຕອນນີ້ແຫຼະເນາະ ເດືອນມີນາ ເມສາ ກໍຖືວ່າຫຼັງຈາກນັ້ນໄປກໍຖືວ່າຮ້ອນແລ້ວພີ່ນ້ອງ ມີຝົນເນາະ ຖືວ່າເປັນໂລຊີຊັນ ຄືຊ່ວງນີ້ກໍເລີ່ມເຂົ້າໂລຊີຊັນ ອຸ່ນໃຈກໍມີເວລາມາທ່ຽວພີ່ນ້ອງເອີຍ. ທີ່ຜ່ານມາກໍຄືອຸ່ນໃຈມັກໄປທ່ຽວປະເທດໄທ ກໍຄືໄປພາກໃຕ້ຂອງປະເທດໄທ ທ່ຽວທະເລນະ ອຸ່ນໃຈມັກທະເລ. ຫຼາຍຄົນກໍຈະຖາມວ່າເປັນຫຍັງຕ້ອງມາຊ່ວງລະດູຝົນ ເພາະວ່າກໍຄືອຸ່ນໃຈເວົ້າໄປນະ ຊ່ວງລະດູແລ້ງນີ້ເປັນຊ່ວງອຸ່ນໃຈເຮັດວຽກ ກໍເລີຍວ່າບໍ່ມີເວລາໄປທ່ຽວ ສະນັ້ນຕ້ອງໄປຊ່ວງລະດູຝົນ. ມາຫວຽດນາມກໍເຊັ່ນດຽວກັນພີ່ນ້ອງ ຕອນນີ້ເລີ່ມມີຝົນແລ້ວເນາະ. ຕອນນີ້ກໍຜ່ານມາເກືອບ 2 ຊົ່ວໂມງແລ້ວພີ່ນ້ອງ ຊິເຂົ້າ 2 ຊົ່ວໂມງແລ້ວ ກໍມີຝົນມາໜ້ອຍໜຶ່ງ. ຄິດວ່າຕອນນີ້ເຮົາກໍມາຮອດ ໜ້າຈະບໍ່ໄກຈາກຮ່າໂນ້ຍລະພີ່ນ້ອງ ແຕ່ວ່າຝົນເລີ່ມມາແລ້ວ ແຕ່ບໍ່ແຮງ ຕົກແບບຍ່ອຍໆ ຄ້າຍໆຄືຈະມີຝົນໝົດວັນແຫຼະມື້ນີ້. ໂອ້ຍ ພີ່ນ້ອງ ໂຊກບໍ່ດີປານໃດເນາະ ມີຝົນພີ່ນ້ອງເອີຍ. ຫຼັງຈາກຝົນຕົກມາເກືອບຕະຫຼອດທາງ ມາຮອດເຂດນີ້ກໍຖືວ່າບໍ່ມີຝົນແລ້ວພີ່ນ້ອງ ທ້ອງຟ້າເລີ່ມແຈ້ງຂຶ້ນ. ຕອນນີ້ກໍຖືວ່າເຮົາເລີ່ມກ້າວເຂົ້າສູ່ເຂດນະຄອນຫຼວງຮ່າໂນ້ຍແລ້ວພີ່ນ້ອງ. ສັງເກດເບິ່ງທາງຂວາມືພຸ້ນ ປາດໂທ້ໆ ອະລັງການງານສ້າງ. ຄວາມຈິງແລ້ວຕອນມື້ວານນີ້ຂາເຮົາໄປທີ່ຮາລອງ ກໍຜ່ານເຂດນີ້ ແຕ່ອຸ່ນໃຈບໍ່ໄດ້ຖ່າຍແບບເຕັມໆ. ວ້າວ ກໍຖືວ່າເປັນໂຄງການໃຫຍ່ເລີຍແຫຼະ ແຕ່ມີຫຼາຍຕຶກຍັງສັງເກດເຫັນວ່າຍັງຢູ່ໃນການກໍ່ສ້າງພີ່ນ້ອງ ກຳລັງກໍ່ສ້າງຢູ່ທາງໜ້າພຸ້ນໂດຍສະເພາະ. ວ້າວ ຖືວ່າໃຫຍ່ໂຕມະໂຫລານ ອະລັງການງານສ້າງ ເພາະວ່າຮ່າໂນ້ຍນີ້ອາດຈະພັດທະນາໄປໄກ ແລ້ວກະໄວ. ສັງເກດເຫັນວ່າທຸກສິ່ງທຸກຢ່າງນີ້ສ້າງຂຶ້ນມາແບບຍັງໃໝ່ໆສົດໆຢູ່ພີ່ນ້ອງ. ມາຮອດເຂດນີ້ສັງເກດທາງໜ້າພຸ້ນພີ່ນ້ອງ ຕຶກນີ້ປົ່ງຂຶ້ນປານໜໍ່ໄມ້. ກໍຄືອຸ່ນໃຈໄດ້ເວົ້າໄປກ່ອນໜ້ານີ້ເນາະ ຄລິບກ່ອນໜ້າທີ່ວ່າອຸ່ນໃຈເຄີຍມາປະມານ 7-8 ປີກ່ອນ. ໂອ້ຍ ພີ່ນ້ອງ ຫຼາຍຕຶກທີ່ວ່າຂຶ້ນມາໃໝ່ໆນີ້ ຕອນນັ້ນນີ້ຖືວ່າຍັງບໍ່ເຫັນຂະໜາດນີ້ພີ່ນ້ອງເອີຍ. ຖະໜົນຫົນທາງທຸກຢ່າງກໍຖືວ່າຂຶ້ນແບບໄວສຸດໆເລີຍ ເທົ່າທີ່ອຸ່ນໃຈເຄີຍໄປທ່ຽວຫຼາຍບ່ອນຫຼາຍທີ່ມາຢູ່ ແຕ່ວ່າປະເທດຫວຽດນາມນີ້ພັດທະນາແບບກ້າວກະໂດດພີ່ນ້ອງ. ແລ້ວສັງເກດເຫັນວ່າຖ້າໄປຕະຫຼາດນະ ຫຼືວ່າເປັນຊຸບເປີມາເກັດ ແມ່ນຫຍັງຕ່າງໆນີ້ ສິນຄ້າທີ່ວ່າໃຊ້ຢູ່ພາຍໃນປະເທດຫວຽດນາມນີ້ ລ້ວນແລ້ວແຕ່ຜະລິດຢູ່ຫວຽດນາມເລີຍພີ່ນ້ອງ. ເພິ່ນບໍ່ໄດ້ນຳເຂົ້າຫຼາຍຂະໜາດນັ້ນ ກະເຫັນຢູ່ເນາະ ບາງສິນຄ້າອາດຈະມາຈາກ ເຫັນເລັກໆນ້ອຍໆ ສິນຄ້າມາຈາກຕ່າງປະເທດ ແຕ່ວ່າຫຼັກໆກໍຄືຜະລິດຈາກປະເທດຫວຽດນາມເລີຍ. ປາດໂທ້ ພີ່ນ້ອງເອີຍ ສຸດຍອດເນາະ. ບໍ່ແມ່ນວ່າມາອວຍປະເທດເພິ່ນເນາະ ເວົ້າຄວາມຈິງເນາະ ເຫັນກັນແບບຄວາມຈິງເລີຍພີ່ນ້ອງ. ມື້ວານນີ້ອຸ່ນໃຈໄດ້ລົງຄລິບໄປ ແລ້ວກະເວົ້າກ່ຽວກັບຖະໜົນຫົນທາງອາດຈະບໍ່ຕິດທາງໂລ່ງເນາະ ກໍຄືມີບາງທ່ານບາງຄົນອາດຈະໃຫ້ຄວາມຄິດເຫັນວ່າເປັນຊ່ວງເຂົາເຈົ້າເຮັດວຽກເຮັດງານເນາະ ຖ້າເປັນຊ່ວງເລີກວຽກເລີກງານນີ້ອາດຈະຕິດພີ່ນ້ອງ. ສັງເກດທາງຊ້າຍມືເນາະ ເລນທາງຊ້າຍມືພີ່ນ້ອງ ບໍ່ແນ່ໃຈວ່າເປັນເລນຂາຂຶ້ນ ຫຼືວ່າຂາລ່ອງນະ ຕິດບັກຍາວໆພີ່ນ້ອງ ໜ້າຈະຫຼາຍກິໂລແມັດພໍສົມຄວນ. ອ້າວ ເຮົາໜ້າຈະລ້ຽວເຂົ້ານີ້ພີ່ນ້ອງ ລ້ຽວເຂົ້າທາງຂວາມືນີ້ເນາະ. ຕອນນີ້ມາຮອດບໍ່ແນ່ໃຈວ່າເຂດໃດ ແຕ່ວ່າໝັ້ນໃຈວ່າກຳລັງຈະເຂົ້າໄປເຂດໃນໂຕເມືອງນະຄອນຫຼວງຮ່າໂນ້ຍ. ຈຸດທີ່ເຮົາພັກກໍຄືຢູ່ໃຈກາງເມືອງເລີຍພີ່ນ້ອງ ເຂດ ເທົ່າທີ່ສັງເກດເບິ່ງທີ່ວ່າເຮົາຈອງຫ້ອງພັກທາງອອນລາຍ ຢູ່ໃກ້ໆກັບເຂດທີ່ວ່າມີຊື່ສຽງເນາະ ເຂດແຫຼ່ງທ່ອງທ່ຽວ ກໍຄືເຂດໜອງ ບໍ່ແນ່ໃຈວ່າຊື່ໜອງແມ່ນຫຍັງແລ້ວເນາະ ເພິ່ນ ຫຼາຍຄົນກໍຈະເອີ້ນວ່າເປັນໜອງເຕົ່າເນາະ ຈະມີເຕົ່າສັກສິດຢູ່ທີ່ໜອງນັ້ນນະ ເປັນໃຈກາງເມືອງເລີຍ. ກໍເບິ່ງໄປນຳກັນພີ່ນ້ອງ ອຸ່ນໃຈຈະຖ່າຍເປັນຈຸດໆໄປຈົນຮອດສະຖານທີ່ເຮົາຈະພັກ. ແຕ່ວ່າຕອນນີ້ກໍຍັງເຊົ້າຢູ່ ບໍ່ແນ່ໃຈວ່າຫ້ອງເຮົາຈອງໄວ້ຈະໄດ້ບໍ່. ຈະລອງໄປເບິ່ງ ຖ້າຫາກວ່າຫ້ອງບໍ່ໄດ້ກໍຈະໄປຊອກເຮັດກິດຈະກຳກ່ອນພີ່ນ້ອງ. ຕອນນີ້ເຮົາໜ້າຈະເຂົ້າມາເຂດທີ່ວ່າເປັນໃຈກາງເມືອງສຸດໆແລ້ວພີ່ນ້ອງ ໜ້າຈະໃກ້ຮອດຈຸດທີ່ເຮົາຈະພັກລະ. ຊ່ວງນີ້ກໍຍັງເປັນຊ່ວງໂມງເຮັດວຽກເຮັດການ ສະນັ້ນຖະໜົນຫົນທາງກໍອາດຈະບໍ່ແອອັດ ແລ້ວກໍຕິດເກີນໄປ. ປົກກະຕິເຂດນີ້ກໍຈະແອອັດພໍສົມຄວນ ເພາະວ່າຖະໜົນກໍບໍ່ໄດ້ກວ້າງປານໃດ ແລະຄົນກໍແໜ້ນພໍສົມຄວນເນາະ. ຕ້ອງໄດ້ໃຈເຢັນໆໃນການຂັບຂີ່ ເພາະວ່າເລີ່ມແອອັດ ເລີ່ມແໜ້ນຂຶ້ນແລ້ວຄົນ. ເຂດນີ້ກໍລຽບສອງຂ້າງທາງກໍຈະມີຮ້ານຫຼາຍເລີຍແຫຼະພີ່ນ້ອງ. ບາງບ່ອນບາງຈຸດນີ້ກໍຄືອຸ່ນໃຈໄດ້ເວົ້າໄປ ເພິ່ນໃຊ້ສະຖານທີ່ພື້ນທີ່ໃຫ້ເປັນປະໂຫຍດທີ່ສູງສຸດເລີຍ. ຫ້ອງນ້ອຍໆນີ້ສາມາດເຮັດເປັນຮ້ານອາຫານ ເປັນຫ້ອງຂາຍເຄື່ອງ ຮ້ານຂາຍເຄື່ອງໄດ້ພີ່ນ້ອງ. ຮອດແລ້ວພີ່ນ້ອງ ເຫັນຊື່ໂຮງແຮມຢູ່ທາງຂວາມື. ຈຸດນີ້ຕອນຄືນໜ້າຈະເປັນຖະໜົນຄົນຍ່າງພີ່ນ້ອງ. ຮອດແລ້ວຮາໂນ້ຍ ນີ້ກໍຄືໃຈກາງນະຄອນຫຼວງຮາໂນ້ຍ ປະເທດຫວຽດນາມນັ້ນເອງພີ່ນ້ອງ. ພໍດີເຮົາຮອດບ້ານພັກເປັນທີ່ຮຽບຮ້ອຍເນາະ ທີ່ວ່າເຮົາຈອງທາງອອນລາຍນະ ກໍຄືໂຮງແຮມຫຼັງນີ້ເລີຍ White Lotus ເນາະ. ໂອເຄ ເຂົ້າໄປເບິ່ງທາງໃນວ່າຊິເປັນຈັ່ງໃດພີ່ນ້ອງ. ອັນນີ້ກໍຄືບັນຍາກາດເນາະ ຕອນນີ້ຢູ່ໃຈກາງນະຄອນຫຼວງຮາໂນ້ຍ. ບັນຍາກາດຖືວ່າທ້ອງຟ້ານີ້ມືດຄຶ້ມໜ້ອຍໜຶ່ງເນາະ ຝົນຕົກຫາກັນແລ້ວພີ່ນ້ອງ. ລອງເຂົ້າໄປເບິ່ງຫ້ອງວ່າຈະເປັນຈັ່ງໃດ. ຕ້ອງຂໍອະໄພນຳທ່ານຜູ້ຊົມຫຼາຍໆພີ່ນ້ອງ ພໍດີເຂົ້າໄປໂຮງແຮມມື້ກີ້ນີ້ ຫ້ອງເພິ່ນຍັງບໍ່ທັນແລ້ວ. ເຮົາສາມາດເຊັກອິນຫ້ອງໄດ້ຫຼັງ 2 ໂມງຕອນບ່າຍ ເວລາຍັງຫຼາຍ ເພາະວ່າຕອນນີ້ຫາກະ 11 ໂມງ. ສະນັ້ນ ອຸ່ນໃຈກໍເລີຍຂໍອອກມາທ່ຽວຢູ່ນອກພີ້ກ່ອນພີ່ນ້ອງ. ມາສະຖານທີ່ແຫ່ງນີ້ ຖືວ່າໃຫຍ່ໂຕມະໂຫລານ ອະລັງການງານສ້າງ ເປັນຈຸດເຊັກອິນໃໝ່ຢູ່ທີ່ນະຄອນຫຼວງຮາໂນ້ຍເລີຍພີ່ນ້ອງເອີຍ. ແຕ່ວ່າສຳລັບສະຖານທີ່ແຫ່ງນີ້ ອຸ່ນໃຈຈະເອົາເປັນຄລິບຕໍ່ໄປເນາະ ເພາະວ່າຖ້າເອົາເປັນຄລິບດຽວນີ້ອາດຈະຍາວເກີນໄປ. ສະນັ້ນ ລໍຖ້າເບິ່ງຄລິບຕໍ່ໄປເລີຍ ກ່ຽວກັບສະຖານທີ່ແຫ່ງນີ້ຢູ່ທີ່ຮາໂນ້ຍນັ້ນເອງພີ່ນ້ອງ. ສຳລັບວິດີໂອນີ້ ອຸ່ນໃຈກະຊິຂໍຈົບລົງໄວ້ພຽງສ່ຳນີ້ກ່ອນພີ່ນ້ອງ. ຈັ່ງໃດກະຂອບໃຈທຸກໆທ່ານ ທຸກໆ FC ທີ່ເຂົ້າມາຕິດຕາມ ແລະ ຮັບຊົມ. ເຈີກັນຄລິບຕໍ່ໄປ. ສະບາຍດີ.